ທຸກໆຄົນເນາະ. ເປັນມື້ທີສອງຂອງເຮົາທີ່ຢູ່ເທິງພູນະ ທີ່ຊິອອກລ່ານຳທຸກຄົນມື້ນີ້. ຈັກຊິໝານບໍ່ໝານ ກໍຖ້າເບິ່ງນຳກັນນະທຸກຄົນ. ຂໍຂອບອົກຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ເປັນກຳລັງໃຈໃຫ້ບ່າວແຫຼນະທຸກຄົນ ທີ່ເຮັດຄລິບຕໍ່ໆໄປນະ. ມື້ນີ້ກໍມາລຸ້ນກັນທຸກຄົນວ່າເຮົາກິນເຂົ້າກິນນ້ຳແລ້ວໄປ ຊິໝານຫຼືບໍ່ໝານ. ພັນມອງພັນເດືອນໄປຄືນນີ້ ພໍ້ຫຍັງບໍ່? ບໍ່ໄດ້ ພໍ້ແຕ່ກໍໄດ້ບໍ່? ພັນທອງເດ້ ພໍ້ບໍ່ມື້ຄືນໄປຍ່າງ? ພໍ້ຢູ່ ພໍ້ຄວາຍ ພໍ້ຄວາຍ ເກືອບມັນໄດ້ສົດ. ສ່ວນເຮົາຫາມື້ເຊົ້ານີ້ ພໍ້ຟານ ເຮົາຈອບກະຮອກ ຄິດວ່າມັນມີແຕ່ກະຮອກ ຊິຍິງກະຮອກ ໄປຟານແລ່ນອອກ ກະຮອກກໍໄປນຳ. ບາດນີ້ພໍມາຍິງກະຮອກ ມາຕຳຄ້ອນ ມັນຍ່າງກະຈົງກະຈົງໄປ ບໍ່ໄດ້ທັງຄືເກົ່າອີກ. ມາຄືນນີ້ເດ້ ມາຄືນນີ້ໄປຍິງກະຕ່າຍສັບສອງບາດ ບັດຍັງແນມ. ມາທຸກຄົນ ກິນເຂົ້ານຳກັນ. ທ່ານລຸງເພິ່ນອັນນີ້ນະ ໄປຊິໄປ ລາບບ່າງກັບແກງກົບຖ້າ ເພິ່ນຢູ່ທັບນະ ໜຶ້ງເຂົ້າແກງກົບ ລາບບ່າງຖ້າ. ມາ ມາລອງກິນຊີມເບິ່ງລາບບ່າງທຸກຄົນ. ໂອ້ ແຊບໆ ທຸກຄົນ. ນີ້ເປັນເຊົ້າຂອງວັນທີສອງໃນທີ່ເຮົາຢູ່ພູນະ. ກິນແກງກົບກັບອັນນີ້ຖືວ່າອາຫານດີນະທຸກຄົນ ຕອນເຊົ້າກັນ. ທີມງານເຮົາກໍນັ່ງມາເບິດໄດ້ທຸກຄົນ. ເຮີ້ຍ ພັນທອງ ແຊບບໍ່ເຮີ້ຍ ຕົ້ມກົບ ຄັກໆ ແກງກົບນະ. ຄັກເດ້. ເມືອບ້ານບໍ່ໄດ້ກິນເດ້ເນາະເຮີ້ຍ. ຈະໄດ້ແລ້ວ ຄົນບໍ່ກິນກົບ ມີແຕ່ແກງກົບ ກໍຊິໄດ້ກິນເດ້. ງົວ ມີຫຍັງພາຍໝໍ້ ມັນບໍ່ເຄືອ ບັດສະຖານທີ່ເຮົາຢູ່ ປາດໂທ້ ລູກເອີຍ ຢູ່ເດີພາຍໝໍ້. ເຊົ້າບໍ່ ເຊົ້າແລ້ວບໍ່? ບໍ່ດູຈັ່ງໃດ ໝາກຮ້ອຍຫຼຽນເດ້. ກິນກາເຟທຸກຄົນ. ພັນໝອງອີ່ຫຼີ ພັນໝອງກັບພັນເປົ້າເນາະ. ເປັນຫຍັງ? ໝູ່ເຮົາບໍ່ຖືກເລກ ຢາກແບ່ງນົກກັນຫັ້ນເດ້. ເອົາໄປນະພັນທອງ ເອົາລົງໄປແບ່ງນົກນະ. ໄປ ອອກໄປຫາຂົວແລ່ນທຸກຄົນ ຄືມື້ທີສອງນະ ຂອງທີ່ວ່າຢູ່ຫຼັງພູນະທຸກຄົນ. ຕອນເຮົາກຳລັງອອກຈາກຖ້ຳໄປຂົວແລ່ນນະທຸກຄົນ. ໄປລຸ້ນກັນວ່າເຮົາຊິໝານຫຼືບໍ່ໝານຂອງທຸກຄົນ. ຕອນນີ້ເຮົາກະຊິພານ້ອງໝາເຮົາອອກຄົວນະ ນ້ອງໝາກະຊິເຫຼືອຢູ່ປະມານຫົກໂຕນະ. ເພາະວ່າໝາໂຕນັ້ນກະຂອງພັນທອງກະລັກເມືອມື້ຄືນນີ້ເນາະ. ໄປ ໄປລຸ້ນກັນ ຍັງອີກຫົກໂຕ ແຕ່ວ່ານາຍຟານຍັງຄົບທີມຄືເກົ່າ ຍັງເຈັດຄົນ. ມື້ນີ້ກະບໍ່ໄດ້ຍ້າຍທີມໄປໃສເດ້ທຸກຄົນ ຢູ່ນຳກັນເບິດ ໄປທາງດຽວກັນ ເພື່ອວ່າໝາມັນໄລ່ໝູ່ນະທຸກຄົນ. ໄປ ໄປລຸ້ນກັນທຸກຄົນ. ພັນເດືອນເຮັດຫຍັງ ພັນເດືອນ? ເຮັດຫຍັງລະຫັ້ນ? ຂຶ້ນເອົາບັກຫາງບັກກ່ອນ. ຫາງບັກບໍ່ ຫຼືຂຶ້ນນຳເອົາໂທລະສັບ? ເອົາໂທລະສັບ ເອົາໂທລະສັບ. ໂອ້ ຄືຂຶ້ນໂທສູງແທ້. ໂອ້ຍ ສັນຍານມັນຢູ່ພີ້ເດ້. ບໍ່ ເຊັກກ່ອນ. ມັນອູ້ຟຸກໆຢູ່ລ່າງເດ້ກະຊັ້ນ. ໂອ້ຍ ໝູ່ນອນເຝົ້າດອກ. ບໍ່ ນອນເຝົ້າສັນຍານບໍ່? ແມ່ນ. ໂອ້ ທີມເຮົານີ້ປານນັ້ນແຫຼະເນາະ ນອນເຝົ້າສັນຍານໂທລະສັບລະ. ເຮົາມາໄດ້ຍິນສຽງທີມງານຄົນອື່ນເນາະ ມາຂົວແລ່ນໃນການເພິ່ນຈໍແລ້ວນະທຸກຄົນ. ແຕ່ກໍນ້ອຍແຕ່ໃຫຍ່ ແຕ່ທີມງານເຮົາ ສ່ຽວຫາງມິ້ມ ຫົວນ້ຳກໍມີຈັກໜ່ອຍທຸກຄົນ ນ້ຳກຳລັງເຂົ້າ. ເອົາ ເພິ່ນກອງເອົາເດ້. ໂອ້ຍ ໂຍດເບິດ ໂຍດ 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 ໂຍດ. ເອົາ ຮຽບຮ້ອຍເນາະທຸກຄົນ. ໝາໄລ່ພານໄປແລ້ວທຸກຄົນ ຄືບໍ່ທັນນະ. ທີແລກວ່າມັນເຫົ່າ ເຫົ່າແລ່ນ ແຕ່ບໍ່ແມ່ນ ມັນເຫົ່າພານ. ໃນໂຄນເທິງນີ້ທຸກຄົນ ແລ່ນເຂົ້າໂກນໂຕແລກນະທຸກຄົນຂອງມື້ນີ້. ໄປ ຖ້າລຸ້ນກັນ ທ່ານມອງຊິຂຶ້ນຊອງເດີ. ນີ້ຄືເປົ້າໝາຍນະ ແລ່ນມັນອັນນັ້ນຂຶ້ນມາ ມັນກັດນະທຸກຄົນ. ພັນສັນຍາເພິ່ນຂຶ້ນໄປສ່ອງ ເພິ່ນວ່າເຫັນຫາງມັນລະຂຶ້ນນີ້ລະ. ຕົ້ນມັນຄືບໍ່ຂຶ້ນ ຕົ້ນ ຂຶ້ນເລີຍ ໄປໃຫ້ຮອດເດ້ ພັນສັນຍາ ເຂົາບໍ່ຂຶ້ນນະເດ້ເຈົ້າ. ປະໃຫ້ບໍ່ຍາຂຶ້ນ. ຫໍໃສ່ໂລດຫັ້ນ ຫໍໃສ່ໂລດຫັ້ນ. ອັນນີ້ ແຂນເຄືອຫັ້ນ. ນາຍຟານ ໜັງຈີນນີ້ເຂົາຍັງບໍ່ໂດດປັບ ເຮັດຄືບາງນີ້. ເປັນຫຍັງ? ໂອ້ ແລ້ວກໍຂຶ້ນໄປເບິ່ງຊື່ໆ. ອ້າວໂທ້ ນາຍພ ຄົນ ຕອນນີ້ກະພານເດືອນເພິ່ນວ່າເພິ່ນຊິເອົາໄມ້ໄປແຍ່ນະ ແຍ່ເບິ່ງໂກນ ເພາະວ່າເບິ່ງທາງລຸ່ມເພິ່ນວ່າໂກນມັນຕັນ ຖ້າແຍ່ໂກນເທິງ ເທື່ອວ່າແລ່ນຂຶ້ນໂກນເທິງ ເພິ່ນວ່າຊິແຍ່ລອງເບິ່ງກ່ອນເພິ່ນ ຖ້າເບິ່ງກັນ ລຸ້ນກັນທຸກຄົນ ວ່າຊິໄດ້. ນາຍພານກໍລົງມາເບິດທຸກຄົນ ຖືວ່າຍອມນະ ມັນບໍ່ໄດ້ ບໍ່ເຫັນ. ລົງຫຼິ້ນກັນນະພຸ້ນ ພຸ້ນ ລົງແມ່ ຄືຊິໝູແມ່ ເອົາທຸກຄົນ ມາແລ້ວໝູທຸກຄົນ ມາແລ້ວໝູ ມາແລ້ວໝູ ທີມງານເຮົາເຫັນກ່ອນນະທຸກຄົນ ໄປ ໄປລຸ້ນກັນທຸກຄົນ. ຫຼັງຈາກທີ່ເຮົາແລ່ນວ່າໝາໄລ່ໝູມານະ ແຕ່ມັນບໍ່ແມ່ນໝາໄລ່ໝູ ໝາມັນຄົບແລ່ນເນາະທຸກຄົນ. ຈົນເຮົາຊິພາໄປເບິ່ງວ່າໂຕນ້ອຍຫຼືໂຕໃຫຍ່ເນາະທຸກຄົນ ເພາະວ່າທີມງານເຮົາໄດ້ເອົາມາແລ້ວນະ. ທັນໂຕແລ້ວນີ້ຄິດວ່າໝາຄົບໝູນະ ພານທອງແລ່ນມາ ພາກັນບູມາທຸກຄົນນັ້ນແຫຼະ ແຕ່ວ່າທັນມາເປັນໂຕນີ້ນະ ເປັນແລ່ນ ໜັກຢູ່ປະມານ 4 ໂລທຸກຄົນພຸ້ນ ຄວາມໃຫຍ່ພຸ້ນ ປ້າພຸ້ນ ໃຫຍ່ຂະໜາດທຸກຄົນ ໂຕແລກມື້ນີ້ ຮ້ອຍນະ ແລ່ນ ຖືວ່າມື້ນີ້ຫັ້ນເປັນໂຕແລກນະ ຂອງຄືນທີ່ວ່ານາຍພານຢູ່ເທິງພູຄືນທີສອງ ວັນທີສອງໄປຂົວເນາະ ເຂົ້າທ່ຽງນະທຸກຄົນ ໄປນະທຸກຄົນ. ຕອນເຮົາກໍຍ່າງມາສັກພັກໜຶ່ງ ທີມງານເຮົາກໍພາກັນຫານະຄະ ຫານ້ຳກິນນະທຸກຄົນ ວ່າຊິກິນເຂົ້າທ່ຽງ ແຕ່ວ່າເຮົາກໍຍັງບໍ່ຮູ້ວ່ານ້ຳຊິຢູ່ໃສນະ ຊິພາກັນເລາະຂົວໄປເລື້ອຍຈົນຮອດໜອງນ້ຳພຸ້ນແຫຼະທຸກຄົນ. ທຸກຄົນ ຫຼັງຈາກເຮົານັ່ງພັກຜ່ອນຮຽບຮ້ອຍ ຊິໄປຫາກິນເຂົ້າກິນນ້ຳຕໍ່ນະ ພານທອງວ່າຊິໄປຫາເລາະກິນຢູ່ນ້ຳໃສໆ ເພິ່ນວ່າ ທຸກຄົນ. ອັນນີ້ຂີ້ຊ້າງປ່ານະທຸກຄົນ ໃໝ່ໆໜຶ່ງເລີຍ ທີ່ຂີ້ຊ້າງປ່າ ຖືວ່າທາງທີ່ນີ້ເປັນທາງທີ່ວ່າຊ້າງປ່າທ່ຽວປະຈຳນະທຸກຄົນ. ນີ້ກໍມີອີກ ນີ້ນະທຸກຄົນ ຊ້າງປ່າຊິທ່ຽວວ່າເສັ້ນນີ້ຫັ້ນດຸທີ່ສຸດນະ ເພາະວ່າເຂົາວ່າຊ້າງຂຶ້ນມາຍາມໃດເຂດນີ້ກໍຄືວ່າມັນຊິທ່ຽວເສັ້ນນີ້ພຸ້ນ ຍ້າຍໄປນະທຸກຄົນ. ເສັ້ນນີ້ຄືວ່າຊ້າງປ່າມັກທ່ຽວທີ່ສຸດນະ ວ່າງວດກ່ອນຂຶ້ນມາກະ ເຂົາວ່າເຂົາກໍເຫັນເຂດນີ້ຊ້າງປ່າສາມໂຕນະ ທີ່ຜ່ານມານະທຸກຄົນ. ໄປ ທຸກຄົນ ຕອນນີ້ເຮົາກໍມາຮອດໜອງນ້ຳເປັນທີ່ຮຽບຮ້ອຍນະ ມັນຊິພັກຜ່ອນກິນເຂົ້າທ່ຽງນະທຸກຄົນ. ແຕ່ເຮົາຈັກຊິໄດ້ຫຍັງກິນເນາະທຸກຄົນ ກໍຄືວ່າ ແຕ່ວ່າເຮົາກໍມາພໍ້ໜອງນ້ຳແລ້ວນະ ຊິນັ່ງພັກຜ່ອນ ແລະ ກິນເຂົ້າກິນນ້ຳຢູ່ນີ້ກ່ອນທຸກຄົນ. ທີມງານ ນ້ຳເປັນທີ່ຮຽບຮ້ອຍນະ ນ້ຳຕົວນີ້ກໍພໍກິນໄດ້ ໃສຢູ່ທຸກຄົນ ໃສຢູ່ສ່ຳໜຶ່ງນະ ແຕ່ວ່າບໍ່ຖືວ່າໃສທຸກຄົນ. ນ້ຳໃບໄມ້ຢູ່ພູແນວນີ້ນະທຸກຄົນ ກິນນ້ຳຕົວນີ້ແຫຼະ. ມາ ມາທຸກຄົນ ກິນເຂົ້າ ກິນເຂົ້າເພນກັບລາບປາຫາງແດງ. ອັນນີ້ຄືພະແນກຈີ່ເຂົ້າ ສາມມື້ກໍສາມເທື່ອຈີ່ຕອນເພນນີ້ ພະແນກຈີ່ເຂົ້າ. ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວກໍເວລານີ້ກໍປະມານ 2 ໂມງກວ່າແລ້ວນະທຸກຄົນ ເຮົາກໍຊິອອກໄປຫາຂົວແລ່ນ ຖ້າລຸ້ນກັນທຸກຄົນ ຕອນແລງວ່າເຮົາຊິມາ ຍ່າງມາສັກພັກໜຶ່ງມາ ນ້ອງໝາເຮົາກໍຈັກໄລ່ແລ່ນໄລ່ຫຍັງເນາະ ເຂົ້າຖ້ຳພຸ້ນ ທີມງານເຮົາກໍຕຽມເດ້ທຸກຄົນ ຕັດໄມ້ຕັດຫຍັງຊິແຍ່ຮູສຸດ. ມາລຸ້ນກັນວ່າຊິແມ່ນຫຍັງເນາະທຸກຄົນ ພຸ້ນ ນ້ອງໝາມັນກໍບໍ່ຢາກອອກເດ້. ໂຕແລກຂອງ ຫຼັງຈາກກິນເຂົ້າແລ້ວ ຄືວ່າບໍ່ໄດ້ເນາະທຸກຄົນເນາະ ຂອງຕອນແລງນະ ຈາກກິນເຂົ້າກິນນ້ຳແລ້ວມາໄລ່ລົງເຂົ້າຖ້ຳນີ້ ຄືວ່າທີມງານນະເຊົາລະ ຍອມ. ອັນນີ້ແລ່ນໜ້ອຍນະ ຂອງໂຕທີສອງຂອງຕອນແລງ ໂຕນ້ອຍໆໜຶ່ງຢ່າງ ສ່ຳກະປ້ອມແມ່ນນະທຸກຄົນ ເພິ່ນວ່າຊິເອົາມາລ້ຽງ. ອອກມາບໍ່ພໍຂ້າວພໍ ມາກິນກໍໄດ້ກິນແລ່ນນີ້ນະທຸກຄົນ ນີ້ມາກິນມັນດົມກິນຢູ່ທຸກຄົນ ແນະນຳ ຕົວເຮົາແນມຍັງບໍ່ທັນເຫັນແລ່ນນີ້ນະທຸກຄົນ ຈັກຢູ່ຕົ້ນໃດ ດົມມັນກິນຢາ ຖືວ່າມັນຜ່ານແນມຫາບໍ່ເຫັນເນາະ ປາທຸກຄົນ ໄປຂົວຕົ້ນໄມ້ເນາະ ມັນຄ່ຳ ເຮົາຍ່າງມາເຮົາກະອີກສັກພັກໜຶ່ງກໍມາພໍ້ແລ່ນນ້ອຍອີກຕົວໜຶ່ງນະທຸກຄົນ ມື້ນີ້ພໍ້ແຕ່ແລ່ນນ້ອຍທຸກຄົນ ດຽວຊິຊູມໃຫ້ເບິ່ງເນາະ ນັ້ນເດ້ ປະມານນີ້ແຫຼະທຸກຄົນ ຊ້ຳຂອງເອົາມາລ້ຽງເພິ່ນວ່າ ໄປ ເພິ່ນຂອງແລ້ວເຮົາກໍໄປຫາລຸ້ນຊິຂອງ ນີ້ ລຽບຮ້ອຍທຸກຄົນ ຕົວນີ້ຍັງໃຫຍ່ ຕົວນີ້ ຕົວແລກນະ ຕົວນ້ອຍ ຕົວທີສອງ ເພິ່ນຂອງເອົາ. ນີ້ທຸກຄົນ ໄດ້ມາເປັນທີ່ລຽບຮ້ອຍນະທຸກຄົນ. ນີ້ ມັນ ຕົວແລກແລ້ວ. ມາທຸກຄົນ ຕອນນີ້ມາເຮົາໝູແລ້ວທຸກຄົນ. ໄປ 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 ໄປທຸກຄົນ ລຸ້ນກັນ ລຸ້ນກັນທຸກຄົນ. ນີ້ ລູກໝູມັນແລ່ນຂຶ້ນມານະທຸກຄົນ ແຕ່ເຮົາບໍ່ຫັນຍິງ ເພາະມີຄົນເຮົາຊ້ອນຢູ່ລຸ່ມນະ. ໂອ້ຍ ນາຍຂະໜາດທຸກຄົນ. ຍິງລະຜູ້ໜຶ່ງ ໄປລຸ້ນກັນທຸກຄົນ ແລ້ວທຸກຄົນ ມາແລ້ວຕອນນີ້ ໄປລຸ້ນກັນນຳພານທອງທຸກຄົນ. ໂອ້ຍ ໄດ້ແລ້ວ ນຳກັນ ແມ່ມັນທຸກຄົນ ນຳພານທອງ ໄປ ໄປ. ໂອ້ ທຸກຄົນ ຕອນນີ້ມາແລ້ວນະທຸກຄົນ ລູກມັນກໍມາກໍຄົບໄດ້ນະທຸກຄົນ ແຕ່ວ່າອີກຕົວໜຶ່ງແລ່ນມາ ນາຍພານບໍ່ຫານທັບນະ ເພາະວ່າມີທີມງານເຮົາຊ້ອນ ແຕ່ວ່າພານທອງມາທັບສອງບາດຊ້ອນແລ້ວນະ ມາແລ້ວ. ໄປລົງໄປເບິ່ງນຳກັນທຸກຄົນ ວ່າຊິໃຫຍ່ຫຼືນ້ອຍ. ບໍ່ແມ່ນແມ່ໝູ ລູກມັນທຸກຄົນ ປະມານຕົວລະ 10 ໂລນີ້ແຫຼະ. ດຽວເບິ່ງນຳກັນ. ມາແລ້ວນີ້ທຸກຄົນ ພານທອງເຮັດລຽບຮ້ອຍນີ້ ນີ້ ນີ້ ສອງແຕ້ມ ຍັງນຳພານມອງອີກຕົວໜຶ່ງທຸກຄົນ. ເອົາກ່ອນເດີ ເອົາກ່ອນເດີ. ເອົາທຸກຄົນ ຫຼັງຈາກທີ່ວ່າເຮົາກິນເຂົ້າກິນນ້ຳອອກມານີ້ກະໝານສອງແຕ້ມນະທຸກຄົນ. ນີ້ ລູກໝູນ້ອຍ ໄລ່ກັນຈົນຫອບຄືກັນນີ້ ບາງຢ່າງນີ້. ໂອ້ຍ ຍັງໄຄແຕ່ວ່າໝານທຸກຄົນ ນ້ອງໝາຄົບຕົວໜຶ່ງ ແລ້ວກະພານທອງເພິ່ນ. ມາແລ້ວ ມາແລ້ວທຸກຄົນນີ້. ໂອ້ ພາກັນແລ່ນຈົນເມື່ອຍບາງຢ່າງນີ້. ຫຼັງຈາກກິນເຂົ້າກິນນ້ຳມາ ເຮົາກໍໝານແລ້ວບາດນີ້. ຈາກຂອງແຕ່ແລ່ນນ້ອຍມາໄດ້ໝູບາດນີ້ທຸກຄົນ. ມີໄດ້ຕົ້ມໂພນແລ້ວ ໝູນ້ອຍກໍໄດ້ຕົ້ມໂພນທຸກຄົນ. ມາເພຍ ນີ້ນະທຸກຄົນ ມາກີ້ຂອງພານແຫຼກັບປາກເຕັມ ມີແຕ່ເລືອດມາອີກແລ້ວຄົນ. ເອົາອີກແລ້ວ ຄົບອີກແລ້ວ ຄົບໝູນ້ອຍອີກແລ້ວນີ້. ນີ້ຄັບ ຫາບໝູນ້ອຍນະທຸກຄົນ ຫາບໝູນ້ອຍເມືອ. ໄປ ມານະທຸກຄົນ ບາດນີ້ ຫຼັງຈາກກິນເຂົ້າກິນນ້ຳມາກະໄດ້ຫາບ. ເອົາທຸກຄົນ ຕອນນີ້ກະນາຍພານຫາບມາໄດ້ສັກພັກໜຶ່ງແລ້ວທຸກຄົນ. ນີ້ ບາດຊິໃຫ້ນ້ອງປ່ຽນໄດ໋ ຫຼືວ່ານາຍພານເປົາເພິ່ນປ່ຽນນະ. ເອົາ ເອົາ ປ່ຽນກັນ ປ່ຽນກັນ ປ່ຽນກັນກ່ອນ. ໂອ້ຍ ເມື່ອຍແຮງ ແມ່ນ ໄປ ໄປ. ນີ້ຄືໂບກກິນນ້ຳນະ ແຕ່ວ່າລູກອອດມັນຫຼາຍນະ ຫຼືວ່າພາສາບ້ານໆເຮົາວ່າລູກອີຫວກເນາະ. ຫຼາຍກະດໍແນວນີ້ ແຕ່ວ່າເຮົາກໍກິນແບບລະວັງເອົານະທຸກຄົນ. ໂອ້ ແຕ່ວ່ານາຍພານກໍກິນແລ້ວແຫຼະ ທີມງານເຮົາຍັງນັ່ງກິນຢູ່ພຸ້ນອີກ ພຸ້ນ ຫາກິນນ້ຳໝົດທຸກຄົນ. ທຸກຄົນ ຫຼັງຈາກທີ່ວ່າປ່ຽນກັນລຽບຮ້ອຍກໍຍ່າງຕໍ່ນະທຸກຄົນ ມາປ່ຽນໃຫ້ເພິ່ນ ໃຫ້ເພິ່ນຫາບແທນນາຍພານນະ. ນາຍພານກໍເມື່ອຍແລ້ວ ກໍເລີຍໃຫ້ເພິ່ນປ່ຽນ ເພາະວ່າກໍວິດທາງເນີນແດ່ນະ. ໄປ ໄປລຸ້ນກັນຢູ່ທັບທຸກຄົນ. ເພື່ອຊິຂຶ້ນມາຮອດນີ້ພໍແຮງທຸກຄົນ ເມື່ອຍ ບືນພູຂຶ້ນມາ. ຍັງໄຄແຕ່ວ່າມີນາຍພານອື່ນປ່ຽນຫາບໝູນ້ອຍນະທຸກຄົນ. ນ້ຳໜັກກໍປະມານ 16 ໂລ ແຕ່ວ່າບືນພູມັນກໍຄືສົມຄວນຢູ່ດອກ ມັນໜັກຂຶ້ນນະທຸກຄົນ. ສອງມາກັບເມື່ອຍ ໄປລຸ້ນກັນນະທຸກຄົນ. ວິວດ້ານຕາເວັນນະທຸກຄົນ. ນັ້ນ ນ້ອງໝາເຮົາກໍໄປນະ ທີມງານເຮົາກໍຊິຫາບໝູຢູ່ທາງພຸ້ນນະທຸກຄົນ. ພຸ້ນ ພານໃຫຍ່ ພານໃຫຍ່ ມາຮອດແລ້ວບໍ່ພານໃຫຍ່? ທຸກຄົນ ຄົນທີມງານເຮົາກໍຫາບໂຕຕິ່ງນະ. ພານທອງ ຍ່າງກ່ອນແຕ່ຍິງຫຍັງລະເຮີ້ຍ? ຍິງໝູ. ອໍ ຈັກໂຕ? ໂອ້ ຫຼາຍໂຕຢູ່ ມັນແລ່ນອອກມາໃສ່ໂຕດຽວ. ລູກມັນບໍ່? ລູກມັນ ສ່ຳເຮົາໄລ່ນີ້ແຫຼະ. ໂອ້ ມັນໄປທາງໃດບາດນີ້? ໂຕໜຶ່ງແລ່ນ ໂຕໜຶ່ງ ໂຕໜຶ່ງແລ່ນເຂົ້າໃນ. ໂອ້ ແລ້ວກໍໂຕໜຶ່ງແລ່ນກັບ. ຖືວ່າໂຕຍິງກໍບໍ່ຖືກເນາະ. ແມ່ນ. ໂອເຄ ໂອເຄ. ມາພານທອງເພິ່ນນະ ພານທອງເພິ່ນຍິງໝູແຕ່ບໍ່ຖືກເນາະ ຍິງລູກມັນເພິ່ນວ່າ. ຖືວ່າບໍ່ໄດ້ນະທຸກຄົນ. ໄປ ລຸ້ນກັນທຸກຄົນ. ຝົນແລ່ນເດ້ທຸກຄົນ. ເຮົາມາ ຫຼັງຈາກເຮົາໄດ້ໝູມາແລ້ວ ມາພໍ້ແລ່ນໃຫຍ່ເດ້ ບັດໂຕນີ້ໃຫຍ່ ໂອ້ ປະມານ 2 ໂລ 5 ທຸກຄົນ. ຊິຊູມໃຫ້ເບິ່ງເດີທຸກຄົນນີ້ເດີ ນາຍພານຊິຊູມໃຫ້ເບິ່ງເດີ ຢ່າວ່າຊັ້ນວ່າຊີ້ເດີ. ນີ້ພຸ້ນ ຄວາມໃຫຍ່ມັນເນາະ ປະມານນີ້ແຫຼະທຸກຄົນ. ມັນອາດຊິເບີ ຫຼືຊິສັ່ນແດ່ຈັກໜ່ອຍ ກໍຂໍໂທດຂໍອະໄພເດີ FC ທຸກຄົນໃນເດີ. ນາຍພານຊິຊູມໃຫ້ເບິ່ງເນາະ ຈັກໜ່ອຍຊິວ່າຕົວະນະ ຫົວມັນລົງເດ້ທຸກຄົນ. ພຸ້ນ ຄວາມໃຫຍ່ໄຂ່ເຕັມ ພຸ້ນ ຢາກເບີໆແດ່ຈັກໜ່ອຍເດີທຸກຄົນ ເພາະວ່າມັນຊູມຫຼາຍນະ. ເດ້ ເອົາຕົ້ນນີ້ບໍ່ໄດ້ບໍ່? ເຮັດຫຍັງລະເຮີ້ຍ? ອູດແລ່ນ ອູດແລ່ນ ເພາະວ່າແລ່ນໄປເຈົ້າເຫັນໝູ ເບິ່ງເດ້ ເບິ່ງເດ້ ເນາະ ມັນມາໄຂ່ ເດ້ ມັນລົງ ລອງຍ່ຽວໄກ່ນີ້ນະ ນີ້ມັນຕິ ຫ່າງກັນຢູ່ປະມານ 10 ເມັດນະ. ໄປ ເອົາທຸກຄົນ ສ່ວນແລ່ນໃຫຍ່ໂຕນີ້ຫັ້ນ ນາຍພານຊິຂຶ້ນເອງນະ ອາສາຂຶ້ນ. ແຕ່ວ່າທາງຫຼັງນີ້ກະອູດແລ່ນຄືກັນນະທຸກຄົນ. ສ່ວນພານມອງກັບພານເດືອນນີ້ກະໂລຢູ່ເທິງ ໄຂ່ເຕັມທ້ອງນະທຸກຄົນ. ໄປລຸ້ນກັນວ່າເຮົາຊິຄອງໄດ້ຫຼືບໍ່ໄດ້ນະທຸກຄົນ ວ່ານາຍພານຊິຄອງໄດ້ຫຼືບໍ່ໄດ້. ເມື່ອຍ ເມື່ອຍທຸກຄົນ ເມື່ອຍຂະໜາດ ຢາກຂຶ້ນໄປຄອງແລ່ນໂຕນັ້ນນະທຸກຄົນ. ຂຶ້ນນີ້ຈັກໜ່ອຍທຸກຄົນ. ທຸກຄົນ ຕອນນີ້ກະນາຍພານຂຶ້ນມາຮອດພໍດີນະ ປະມານໄລຍະຫ່າງປະມານ 5-6 ເມັດນະ. ດຽວນາຍພານຊິຄອງແລ່ນກ່ອນ ເພາະວ່າແມງໄມ້ນີ້ກະຫຼາຍ ນັ້ນລະທຸກຄົນແຫຼະ. ໄດ້ມາແລ້ວທຸກຄົນນີ້ ພຸ້ນ ປະມານ 2 ໂລ 5 ທຸກຄົນ. ຄອງມາແລ້ວ ນາຍພານຄອງມາແລ້ວ ໄດ້ມາແລ້ວທຸກຄົນ. ນີ້ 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 ພຸ້ນ 2 ໂລ 5 ທຸກຄົນ. ເອົາ ໃສ່ຄາມັນກ່ອນ. ທຸກຄົນ ຄອງມາເປັນທີ່ຮຽບຮ້ອຍ ເອົາລົງໃຫ້ທີມງານຢູ່ລ່າງກ່ອນບັດນີ້. ທຸກຄົນ ບາງຢ່າງນີ້ ນາຍພານຖ່າຍໃຫ້ເບິ່ງແຕ່ເທິງກົກໄມ້ນະ ນາຍພານກໍໄປຄອງ ມາກໍຊິມາຖ່າຍຢູ່ລຸ່ມນະ ຄວາມໃຫຍ່ມັນພຸ້ນທຸກຄົນ. ປະມານ 2 ໂລ 5 ນັ້ນທຸກຄົນ ແຕ່ວ່າແລ່ນທີ່ມັນກໍຢາກດື້ແດ່ນະ ມັນຈະຂົບນະ ເຮົາຈັບມັນອັນນັ້ນບໍ່ໄດ້ນະທຸກຄົນ. ກຳລັງເຫັນແລ່ນມັນດື້ນະ ໂຕນີ້ນະ ມັນດື້ ຖືວ່າສົມຄວນຢູ່ທຸກຄົນ. ໂອ້ ໄປທຸກຄົນໄປ ບັດນີ້ເຮົາກໍຊິມາຖ້າ ໂຕໃຫຍ່ລວມແລ້ວນີ້ສອງໂຕ ໂຕນ້ອຍສອງໂຕນະທຸກຄົນ ຂອງມື້ທີສອງ ທີ່ວ່າອາໄສຢູ່ເທິງພູກັບທີມງານນະທຸກຄົນ. ແລ້ວກໍໝູອີກກໍສອງໂຕນະ ໝູນ້ອຍ ກໍຄືວ່າໂຕໃຫຍ່ກວ່າເຮົານີ້ຕາຍໂຕໜຶ່ງນະ ໂຕ 4 ໂລຫັ້ນຕາຍ ແຕ່ໂຕ 2 ໂລ 5 ນີ້ແມ່ນນາຍພານຂຶ້ນໄປຄອງລົງມານະ ກັບຊຸມແລ່ນນ້ອຍອີກສອງໂຕຫັ້ນກະຊິເອົາເມືອລ້ຽງເນາະ. ໄປນຳກັນທຸກຄົນ ໄປຫາເຮັດຢູ່ຄົວກິນເນາະ. ທຸກຄົນ ຕອນນີ້ເຮົາກະມາເຖິງພື້ນທີ່ພັກອາໄສຫັ້ນນັ້ນເນາະ ຄືວ່າຫຼັງທີ່ພັກເຮົາ ຖ້ຳພະລັງນະທຸກຄົນ. ຂອງສ່ວນຫຼາຍເຮົາຊິປະໄວ້ຢູ່ເທິງນະ ແຕ່ວ່າໝູກະຊິເອົາລົງໄປໄວ້ລຸ່ມ ເພາະວ່າຢູ່ພຸ້ນມັນມີນ້ຳນະທຸກຄົນ ມີນ້ຳຄົວຢູ່ຄົວກິນສະດວກສະບາຍນະ. ແຕ່ວ່າຢູ່ເທິງນີ້ກໍມີແຕ່ວິວງາມຊື່ໆ ແບບວ່າເປັນດ່ານເນາະ ກົກໄມ້ກົກຕອກທຳມະດາ. ເຂົາວ່າໜ້າຝົນແທ້ກໍຊິມີນ້ຳໃຊ້ຢູ່ດອກທຸກຄົນ ນ້ຳຮ່ອງ ນ້ຳໄຫຼຕາມໂບກຫີນນະທຸກຄົນ. ແຕ່ວ່າຕອນນີ້ກໍຄືວ່າບໍ່ມີເນາະ ເຮົາຕ້ອງໄປຢູ່ໃນຖ້ຳ ຖ້ຳໃຫຍ່ເພິ່ນ. ໄປເບິ່ງນຳກັນທຸກຄົນວ່າເພິ່ນ ເຮົາກໍລົງມາຮອດຖ້ຳເປັນທີ່ຮຽບຮ້ອຍນະ ຈາກຫາໝູມານະທຸກຄົນ. ເຮົາກໍຊິໄປທາງເຮັດຢູ່ຄົວກິນກັບອັນນັ້ນນະ ກັບໝູ ໄປຕົ້ມນ້ຳຮ້ອນລວກນະທຸກຄົນ. ເອົາວາງໄວ້ກ່ອນເນາະ. ທຸກຄົນ ໂຕນີ້ເຮົາກະຄືວ່າຊິເຮັດໝູປິ່ນນະ ເພາະວ່ານາຍພານເອງກະບໍ່ມີເງິນຊິຊື້ໝູປິ່ນໃນບ້ານກິນນະ ກໍເລີຍໄດ້ໂອກາດມາກິນໝູປິ່ນຢູ່ພູນະທຸກຄົນ. ຂອງມື້ແລງຄືຊິມີສອງໂຕນະ ແຕ່ວ່າໂຕນີ້ຫັ້ນເຮົາຊິເຮັດໝູປິ່ນເບິດໂຕເລີຍນະທຸກຄົນ. ສ່ວນຂ້າງໃນເຮົາກໍຊິຕົ້ມ ແຕ່ວ່າສ່ວນຂ້າງໃນເຮົາກໍຊິຕົ້ມນຳ ລວມກັນກັບໂຕນີ້ນະ ແຕ່ວ່າໂຕມັນເຮົາກໍຊິຍ່າງເອົາເມືອບ້ານນະທຸກຄົນ. ໄປເບິ່ງກັນວ່າບ່າວແຫຼຊິປີ້ງນີ້ ມັນຊິອອກມາລົດຊາດຊິຄືໝູປິ່ນເຂົາຫຼືບໍ່ເນາະ. ປະມານນີ້ນະທຸກຄົນ ເຮົາຊິໄປເຮັດໝູປິ່ນນັ້ນ ກໍປະມານຢູ່ 8-9 ໂລນະທຸກຄົນ ໂຕນີ້. ໄປເບິ່ງນຳກັນວ່າຊິເຮັດອອກມາແບບໃດ. ທຸກຄົນ ກິນໜັງກອບ ໜັງກອບໝູໜ້ອຍ ກິນແບບພຽວໆແດ່. ຄັກເດີທຸກຄົນ. ກົດຄຳໃຫຍ່ໆ. ຂີດເລີຍບໍ່ນາຍພານ? ຫວານໆ ທຸກຄົນ ຫວານ ຫວານນະ. ເຮັດໝູຫັນບໍ່ເຮີ້ຍ? ໄປຊື້ເຂົາມັນກໍແພງເນາະ. ພັນທອງພັນບ້ອງເພິ່ນຊິເຮັດໝູຫັນເພິ່ນວ່າ. ຄົນຕອນນີ້ກະນາຍພານກໍພາຄົວໃຫ້ເພິ່ນຮຽບຮ້ອຍເນາະ ໃຫ້ເພິ່ນເອົາຂຶ້ນຫິ້ງຂຶ້ນຮ້ານ ເພື່ອວ່າໃຫ້ເຮັດເປັນຂອງແຫ້ງນະທຸກຄົນ. ກ່ອນຊິກິນເຂົ້າເພິ່ນກໍເອົາຂອງຂຶ້ນແລ້ວກໍເຮັດກິນເນາະ. ແຕ່ວ່ານາຍພານຊິຂຶ້ນມາເທິງກ່ອນ ເພາະວ່າໂທລະສັບນາຍພານມີບັນຫາເນາະ ຊິມາແກ້ໂທລະສັບກ່ອນ ຈັ່ງຊິໄດ້ລົງໄປເຮັດໃໝ່. ໂອ້ ແຕ່ເຮົາຕ້ອງລະວັງ. ອັນນີ້ຄືໝູຫັນເຮົານະ ຍ່າງໝູຫັນຢູ່ຫຼັງພູ ຢູ່ຖ້ຳພະລັງນີ້ທຸກຄົນ. ມາສະຫຼຸບຄລິບ ທາງວ່າມັນສີ່ໂຕ ໃນວັນທີສອງຂອງຫາຢູ່ຫາກິນຢູ່ເທິງພູນະ ໄດ້ແລ່ນໃຫຍ່ສອງໂຕ ແລ່ນນ້ອຍສອງໂຕ ແລ້ວກໍໝູອີກສອງໂຕນະທຸກຄົນ ລວມແລ້ວເປັນຫົກແຕ້ມນະ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼຄົນຫາກິນ ແລະ ເປັນກຳລັງໃຈໃຫ້ບ່າວແຫຼເຮັດຄລິບຕໍ່ໆໄປ ແລ້ວກະຂໍໃຫ້ທຸກຄົນມີຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຄລິບນີ້ບ່າວແຫຼກໍຂໍຈົບພຽງເທົ່ານີ້ເນາະ. ຂໍຝາກກົດ